ຕອກໄມ້ຂັດໄວ້ເນາະ ຕອກໄມ້ຂັດ ຂັດໄວ້ບໍ່ໃຫ້ໄມ້ເຫຼັ້ມນີ້ນີ້ມັນຄົດ. ເຮັດມັນຊື່ ໜ້າຈະແມ່ນໄມ້ຄືເນາະ ເຮັດໄມ້ຄືໄມ້ຄ້າງ. ແຊພັນ 120 120 ເປັນເງິນບາດເນາະ. ໂອ້ ໂດຍ ໂດຍ ເພິ່ນຈະຂາຍເປັນເງິນບາດພີ່ນ້ອງ. ມັກເຮັດແບບນີ້ໄວ້ ຂັດເນາະ ຂັດຄ້າງໄວ້. ອັນນີ້ກໍຈະຂັດຄ້າງໄວ້ ເຮັດຂັດໄວ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ຫຼັງຄາພີ່ນ້ອງ. ອັນນີ້ເຂົາກໍຈະເຫາະໄມ້ ເຫາະໄມ້ເຫາະຕອກມາໄວ້ໄດ້ ເອົາໄມ້ເຫ້ຍເນາະ ໄມ້ເສົາມາໄວ້ ເພື່ອກຽມເຮັດເຮືອນ. ກໍໜ້າຈະປຸກຢູ່ບ່ອນນີ້ແຫຼະເນາະພີ່ນ້ອງ ປຸກຢູ່ບ່ອນນີ້ແຫຼະ. ອັນນີ້ຈະແມ່ນໄມ້ການຫຍ້າເນາະ ໄມ້ການຫຍ້າ ເພິ່ນຈະເຫຼົາດີໆເນາະ ເຫຼົາດີໆແລ້ວ ລົນໄຟ ລົນໄຟແລ້ວກໍຈະມາໄຜ່ຫຍ້າ ເອົາຫຍ້າໃສ່ ທົບຫຍ້າໃສ່ເນາະ ໄຜ່ຫຍ້າ ມຸງເຮືອນ. ຈະຊອກໄມ້ປີກເລື່ອຍເນາະ ປີກເລື່ອຍໄມ້ນີ້ເພື່ອເຮັດສະຫຼາມ. ອັນນີ້ຈະຕອກໄມ້ຂັດໄວ້ເນາະ ຕອກໄມ້ຂັດ ຂັດໄວ້ບໍ່ໃຫ້ໄມ້ເຫຼັ້ມນີ້ນີ້ມັນຄົດ. ເຮັດມັນຊື່ ໜ້າຈະແມ່ນໄມ້ຄືເນາະ ເຮັດໄມ້ຄືໄມ້ຄ້າງ. ອັນນີ້ກໍຈະຕອກໄມ້ຂັດໄວ້ ເພື່ອວ່າບໍ່ໃຫ້ມັນຄົດມັນງໍ. ນີ້ຈະເປັນໄມ້ກອນເນາະ ໄມ້ກອນເຮັດເຮືອນເນາະ. ຈະມຸງ ເອົາຫຍ້າມຸງ ແລ້ວເຮົາຈະເອົາໃສ່ໄມ້ຕົວນີ້ນີ້ເຮັດໄມ້ກອນ. ມັນຈະສັບໄມ້ໄວ້ເນາະ ສັບໄມ້ ໄມ້ເຫ້ຍ ຫຼືວ່າໄມ້ຜາງ ສັບໄມ້ໄວ້ເຮັດຝາ ຫຼືວ່າເຮັດຟາກ. ນີ້ຈະເຮັດຝາ ໄມ້ຝາ ເອົາມາຕາກແດດ ໃຫ້ມັນແຫ້ງແລ້ວເນາະ ໃຫ້ມັນແຫ້ງ ຈະມາເຮັດຊານຝາ ມາເຮັດຟາກ. ຢູ່ຫຼາຍຄົນບໍ່? ຄອບຄົວນີ້ຢູ່ຫຼາຍຄົນບໍ່? ຫຼາຍ ຈັກຄົນ? ສາມສີ່ຄົນ. ໂອ້ ເນາະ ຄອບຄົວນີ້ຈະມີສາມສີ່ຄົນຢູ່ນຳກັນ. ອັນນີ້ກໍເຊັ່ນດຽວກັນພີ່ນ້ອງ ຊານວິງເນາະ ເຮັດວິງໄວ້ຊ້ອນອີ່ຮວກອີ່ໂລຍ. ແຕ່ລະຄອບຄົວກໍຈະມີຄືກັນ ຄ້າຍໆຄືກັນ. ໄດ້ຂາຍອັນໜຶ່ງເທົ່າໃດນີ້ນະ? ແຊພັນ 120 120 ເປັນເງິນບາດເນາະ. ໂອ້ ໂດຍ ໂດຍ ເພິ່ນຈະຂາຍເປັນເງິນບາດພີ່ນ້ອງ. ເອົາໄປຂາຍຢູ່ໃສ? ຢູ່ສາລາຢູ່ບ້ານກໍ. ໂອ້ ເອົາໄປຂາຍຢູ່ສາລາບ້ານກໍພຸ້ນເນາະ. ເປໄປຂາຍບໍ່ ຫຼືວ່າເປຍ່າງໄປເລີຍບໍ່? ຍ່າງໄປ. ໂອ້ ຍ່າງໄປເລີຍ. ໂດຍ ໂດຍ ໂດຍ. ໂອ້ ມີຜູ້ນ້ອຍຢູ່ນຳພີ້ເນາະ ນອນປະຈຳຢູ່ພີ້ເລີຍພີ່ນ້ອງ. ສັນດົງ. ໂອ້ ເນາະ ລ້ຽງໄກ່ໄວ້ກອງຕາລ່າງເຮືອນ. ນີ້ເພິ່ນຈະບັກເນາະພີ່ນ້ອງ ບັກເຮັດແບບນີ້ໄວ້ ຂັດເນາະ ຂັດຂ້າງໄວ້. ອັນນີ້ກໍຈະຂັດຂ້າງໄວ້ ເຮັດຂັດໄວ້. ບາງຄອບຄົວກໍຈະແບກສັງກະສີມາແຕ່ເມືອງເນາະ ມາໃສ່ ຊື້ສັງກະສີມາແຕ່ເມືອງມາໃສ່. ບັນຍາກາດຍາມແລງພີ່ນ້ອງ. ຈຸດໄຮ່ເລີຍບໍ່ ຈ້ອງ? ຈຸດແລ້ວ. ໂອ້ ໂດຍ ເຮັດໄຮ່ຫຼາຍບໍ່? ດົກເດີ. ດົກ. ດົກ. ໂອ້ ແຊະຫຼັງ. 10 ປາຍແຫຼະ 20. ໂອ້ ລາຍໄດ້ຂອງເພິ່ນ ເພິ່ນຈະສານດົງ ສານເຄິ່ງ ເຄິ່ງກະສານບໍ່ແມ່ຈ້ອງ? ສານບໍ່? ສານເຄິ່ງ ຟັດເຂົ້າເນາະ. ມີຈັກຫຼັງຄາຈ້ອງ? ມີຈັກເຮືອນ? ແຊະເຈິງ. ຮະ ມາຢູ່ຈັກຄອບຄົວ? 10 ປາຍ. ແລ້ວພີ່ນ້ອງ ຊິພາພີ່ນ້ອງນັບເບິ່ງຄອບຄົວທີ່ມາພັກມາອາໄສຢູ່ບ່ອນນີ້ ຢູ່ສະລຳ ຫຼືວ່າບ້ານນ້ອຍແຫ່ງນີ້ນີ້ ຈະໃຊ້ຊີວິດແບບສະບາຍເນາະພີ່ນ້ອງ ບໍ່ໄດ້ວຸ່ນວາຍ ບໍ່ມີຄວາມວຸ່ນວາຍ ສະຫງົບປອດໄພ ບໍ່ເປັນຫຍັງພີ່ນ້ອງ. ມາຢູ່ບ່ອນນີ້ນີ້ ຖືວ່າສະບາຍ ບໍ່ໄດ້ຄິດຫຍັງຫຼາຍພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ຫຼັງຄາພີ່ນ້ອງ. ເຂົາຈະມາອາໄສຢູ່ຈຳນວນ 13 ຫຼັງຄາ ແຕ່ວ່າມື້ນີ້ນີ້ບໍ່ເຫັນຫຼາຍຄອບຄົວມາເທື່ອ ເນື່ອງຈາກວ່າຖືກຊ່ວງໄລຍະການຈູດສວນ ຫຼືວ່າຈູດໄຮ່ເຂົ້າ. ຄັນຖ້າວ່າບໍ່ຈູດໃນຊ່ວງນີ້ນະ ກໍຈະເດືອນ 4 ເດືອນ 5 ນັ້ນຈະລົມແຮງພີ່ນ້ອງ ລົມແຮງ ຈະໄດ້ຈູດໃນຊ່ວງນີ້ນີ້ ຈູດແລ້ວ ຖ້າວ່າຫຍ້າຂຶ້ນມາ ເຮົາຈະໄດ້ໄປເສຍຫຍ້າ ຫຼືວ່າໄປຂ້າຫຍ້າພີ່ນ້ອງ. ມີຜູ້ນ້ອຍຢູ່ນຳເນາະ ນີ້ຈະຫາຟືນຫາຫຍັງມາຕາກແດດໄວ້ເນາະ. ແຕ່ລະຄົວເຮືອນກໍຈະໄວ້ຕາມກອງລ່າງ ຫຼືວ່າມາຕາກແດດໄວ້. ເຂົາບໍ່ທັນມາແຕ່ໄຮ່ເນາະ. ຫຼາຍລ່ອງກໍບໍ່ມາແຕ່ໄຮ່ເທື່ອ. ກຳລັງຈູດໄຮ່ມາ ກຳລັງຈູດໄຮ່ເນາະ. ໂດຍ ຫຼາຍຫຼັງກໍຈະຈູດໄຮ່ຈູດສວນຊ່ວງນີ້ນີ້. ສີມືແມ່ຈ້ອງບໍ່ທຳມະດາເນາະ ງາມ. ລາຄາ 120 ພີ່ນ້ອງ ເພິ່ນຂາຍ 120 ບາດ. ຄອບຄົວນີ້ກໍຈະຍັງບໍ່ທັນມາແຕ່ໄຮ່ແຕ່ສວນເນາະ. ນີ້ ອັນນີ້ຈະແມ່ນຮາງເກືອໝູ ຮາງເກືອໝູ ເອົາປະໄວ້ຕາມປ່ອງລໍນີ້ເລີຍ. ໝູກໍປ່ອຍຕາມປ່າ ປ່ອຍເລີຍ ປ່ອຍປະໄວ້ເລີຍ. ປ່ອຍມື້ແລງຈະມາ ເອີ້ນແລ້ວຈະມາເນາະ. ເວລາເຮົາຈະເກືອຕອນແລງແລ້ວຈະມາ ຈະເຮັດເລົ້າເຂົ້າໄວ້ ເລົ້າເຂົ້າໄວ້ຕາມກ້ອງບ້ານ ເຮັດເລົ້າເຂົ້າໄວ້. ຢູ່ເຂດນີ້ນີ້ ເຂົາຈະບໍ່ລັກຂອງກັນ ເຮັດປະໄວ້ເລີຍ. ບໍ່ເສຍເນາະ. ອັນນີ້ອັນຈະເປັນຟາກເນາະ ຟາກພີ່ນ້ອງ ເພິ່ນຈະເອົາໄມ້ຫົກມາແລ້ວສັບ ໃສ່ພ້າສັບ ສັບ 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 ມັນແຕກ ມັນຍະ ແລ້ວຈະເອົາໄມ້ເຕັງວ່າ ເພື່ອວ່າໃຫ້ມັນກວ້າງ ຫຼືວ່າມັນບໍ່ໃຫ້ມັນງໍ ມັນທົບເນາະພີ່ນ້ອງ. ແລ້ວຈະເອົາໄມ້ເຕັງໄວ້ ຈະສານ ຈະໄຜ່ຫຍ້າປະໄວ້ເນາະ ໄຜ່ຫຍ້າປະໄວ້ເຮັດສະຫຼາມ ເຮັດສະຫຼາມ ໂມງສະຫຼາມ ຫຼືວ່າຍົດສະຫຼາມ. 13 ຫຼັງຄາທີ່ເຂົ້າມາອາໄສຢູ່ ມາຢູ່ເປັນປະຈຳ ຢູ່ເພື່ອວ່າໄປໄຮ່ໄປສວນ ຢູ່ໃກ້ໄຮ່ໃກ້ສວນ ມໍ່ໄຮ່ມໍ່ສວນ. ຄລິບນີ້ກະໝົດພຽງເທົ່ານີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງວິຖີຊາວບ້ານ ເພື່ອຈະໄດ້ມີກຳລັງໃຈໃນການເຮັດຄລິບໃໝ່ໆຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.